ຄືນ້ອງເບວນີ້ກະວ່າດົນປານໃດຊິເອົາຜົວນ້ອງເບວ? ບໍ່ມີຄົນເອົາ. ບໍ່ມີຄົນເອົາ ຢູ່ໆໄປກ່ອນເນາະ ເພື່ອຊິພໍ້ຄົນຖືກໃຈ. ສົມມຸດວ່າມີຜູ້ມັກເດ້ຊະ ພ້ອມບໍ່ເອົາ? ພ້ອມເອົາ ພ້ອມເນາະ ກະລັກໄປ. ທາງນັ້ນເປັນຮີດມັງກອນຫັ້ນໄດ້. ມັງກອງ ມັງກອງໄດ້ເນາະ. ແມ່ນ. ໂຕຍນີ້ບໍ່ໄດ້. ບໍ່ໄດ້. ແມ່ນ ບໍ່ສູ່ເຫັນ ເຮົາໄປບຸນ ສົມມຸດວ່າມີບຸນຢູ່ເມືອງນີ້ ຜູ້ບ່າວໄປແລ້ວແຈ້ງຈະມາກໍໄດ້ຕິແບບນັ້ນ. ໄດ້ ແຕ່ວ່າຢ່າເຮັດຫຍັງກໍພໍ. ເອີ ເອົາໄປແລ້ວເຮັດຫຍັງບໍ່ໄດ້. ແມ່ນ. ເອົາໄປຕ້ອງທະນຸຖະໜອມໄວ້ຊື່ໆເນາະ. ແມ່ນ. ເບິ່ງ ນ້ອງສາວເບວ ເພິ່ນລົງມານັ່ງຢູ່ບ່ອນຕູບ ບ່ອນເກົ່າເຈົ້າເດີມ ພີ່ນ້ອງເອີຍ. ຕູບນ້ອງມັນຕັ້ງເປັນແນວນີ້ບໍ່ ຫຼືວ່າມັນເພ? ມັນເພ. ມັນເພເລີຍ. ຄືບໍ່ແປງມັນເນາະ? ບໍ່ມີຜູ້ແປງ ບໍ່ເປັນເນາະ. ຊັ້ນແຫຼະ ບໍ່ມີລູກເຂີຍເນາະ. ເອົາບໍ່ຜູ້ມາແປງ? ເອົາ. ເອົາບໍ່ ອ້າຍຊິມາແປງໃຫ້. ເອົາ. ຕູບເພິ່ນກະເປ່ເພເບິດລະ ພີ່ນ້ອງ. ແມ່ນກິນເບຍຫຼາຍແລ້ວມັນສະເໜືອນບໍ່ ເປີດເພງນີ້ບໍ່ນ້ອງເບວ? ເຂົາກິນ ດົນແລ້ວນີ້ນະ ມັນເປັນແນວນີ້ນະ. ດົນແລ້ວ. ເອີ ສະແດງວ່າຄົນບໍ່ສູ່ມາຢູ່ເນາະ ມັນກໍບໍ່ໄດ້ແປງ. ແມ່ນໆ ສ່ວນຫຼາຍແມ່ນຢູ່ເທິງເຮືອນ ບໍ່ໄດ້ຢູ່ນີ້ເນາະ. ແມ່ນ. ສະດອງເຄີຍມານອນບໍ່ ເຄີຍນອນບໍ່ຢູ່ລຸ່ມ? ເຄີຍ. ເຄີຍນອນ. ແມ່ນ. ບໍ່ໜາວບໍ່ນອນຢູ່ນີ້? ບໍ່. ນອນແນວໃດ ຍາມຮ້ອນໆບໍ່? ແມ່ນ. ນອນກອດກັນແຫຼະເນາະ ຄັນວ່າໜາວກັນ. ນ້ອງມານອນກັບໃຜຜູ້ດຽວ? ກະນອນນຳໝູ່ ໝູ່ມາຫຼິ້ນ. ເອີ ໝູ່ມາຫຼິ້ນກໍມານອນຢູ່ນີ້. ແມ່ນ. ເອີ ພີ່ນ້ອງ ນອນຢູ່ນີ້ ຄັກຄືກັນໃນບັນຍາກາດເດ້. ແຕ່ວ່າຢ້ານແຕ່ໂຈນຫັ້ນແຫຼະເຂົ້າມາ ໂຈນເຂົ້າມານີ້ ຫ້ວຍ ນອນຫຼັບນີ້ກໍໂຈມໄປ ບໍ່ຮູ້ເມື່ອ. ບໍ່ເປັນຫຍັງບໍ່ນ້ອງເບວ ນອນຢູ່ນີ້ ອອກຈາກເຮືອນນະ ບໍ່ເປັນຫຍັງບໍ່? ແມ່ນ. ບໍ່ ສົມມຸດວ່າຜູ້ບ່າວມານອນຢູ່ນີ້ນຳນະ. ສົມມຸດວ່າຜູ້ບ່າວມາລັກນອນນີ້ກໍບໍ່ໄດ້ຜິດຮີດຕິ? ບໍ່. ບໍ່ໄດ້ຜິດເນາະ. ເອີ ມັນຜິດແຕ່ເຮືອນເດ້ເນາະ. ພີ່ນ້ອງ ສະແດງວ່າຄັນລົງຢູ່ຕາລ່າງນີ້ ຖືວ່າເຮັດອີ່ຫຍັງແລ້ວແຕ່ພີ່ນ້ອງ ແລ້ວແຕ່ຜູ້ຢາກເຮັດພີ່ນ້ອງ ແຕ່ວ່າລະວັງໄວ້ ຢ້ານແຕ່ເຂົາປັບໃໝກິນຄວາຍເທົ່ານັ້ນລະພີ່ນ້ອງເອີຍ. ຄັນພໍ່ແມ່ເຫັນນະຜິດ. ແມ່ນໆ ຖ້າຜູ້ໃຫຍ່ເຫັນກໍຜິດບໍ່? ແມ່ນ. ເອີ ຢູ່ໃສຄືກັນນະ ຢູ່ປ່າຄືກັນແຫຼະ. ຢູ່ປ່າກໍພໍ່ແມ່ເຫັນກໍປັບໃໝ. ພີ່ນ້ອງເຫັນກໍປັບໃໝ. ຄືປັບໃໝ ແນວມັກກັນໄວ້ຍັງອັນນັ້ນເນາະ. ປັບໃໝນະ ເຂົາໃຫ້ເອົາກັນເລີຍ ແມ່ນບໍ່ນ້ອງເບວ? ແມ່ນ. ເອີ ຄັນບໍ່ເອົາກໍ ໂອ້ ເສຍປານີ້ຫຼາຍເດ້ ເບິດຫຼາຍເດ້ ເສຍປາເຫັນເຂົານີ້. ງົວໂຕໜຶ່ງເພິ່ນບໍ່ຈັກ. ນ້ອງຢູ່ເຮືອນຄົນດຽວບໍ່ມື້ນີ້ນະ? ເຮືອນຄົນດຽວ. ແມ່ນ້ອງໄປໃສ? ອອກເສຍຫຍ້າ. ເສຍຫຍ້າຫຍັງ? ມັນຕົ້ນ. ເອີ ເສຍຫຍ້າປົງ ຕາປົງໃຈ ປົງໄຕຢວນ ມັນໄຕ ໄຕ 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 ມັນໄທ. ແມ່ນ. ເອີ ຢວນລະຫວຽດ. ແມ່ນ. ບໍ່ ລາວບໍ່ມີເວລາພັກຜ່ອນເດ້ວ່າແມ່ນ້ອງນະ? ບໍ່ ເມື່ອວານນີ້ລາວໄປດອງ. ໄປດອງ. ອໍ ດອງຢູ່ໃສ? ດອງຢູ່ບ້ານນີ້. ບັກເຕີຍ ເຂົາເຮັດຫຍັງ? ເຮັດ ເອົາຜົວ. ເອີ ເອົາຜົວ ເອົາ ສະແດງວ່າຜູ້ຍິງຢູ່ບ້ານນີ້ແມ່ນບໍ່? ເຂົາເປັນຜູ້ຍິງບໍ່? ແມ່ນ. ເອີ ຜູ້ຍິງເອົາຜົວມັນຢູ່ບ້ານນີ້. ແມ່ນ. ເອີ ຜົວມາ ຜົວບ້ານໃດ? ຜົວມາຢູ່ຊູບໍ່? ຜົວບ້ານໃດ ຜົວລາວ? ບ້ານພໍ່ເຊັນ. ຮະ? ພໍ່ເຊັນ. ບ້ານພໍ່ເຊັນ. ແມ່ນ. ຢູ່ໃສ? ທາງຕາໂອ້ຍ. ເອີ ພໍ່ເຊັນ. ໂອ້ຍ ທາງໂຕທາງຍ່າງນະ ບໍ່ຈັກແຖວທາງຍ່າງນະ ບໍ່ຈັກ. ຈັກແລ້ວ ແຕ່ວ່າບໍ່ເຄີຍໄປ. ພໍ່ເຊັນ ບໍ່ເຄີຍໄດ້ຍິນເລີຍ ພໍ່ເຊັນ ພໍ່ເຮົາ. ກໍຄືວ່າທ່ຽວໄປທາງນັ້ນຕະຫຼອດ ຍັງບໍ່ເຄີຍໄດ້ຍິນ. ບໍ່ຮູ້ເລີຍ ບໍ່ເຄີຍໄປ. ເອີ ກາຍຕາໂອ້ຍ. ກາຍເມືອງຕາໂອ້ຍ ກາຍເມືອງຕາໂອ້ຍໄປພຸ້ນ. ແມ່ນ. ອໍ ສະແດງວ່າກາຍເມືອງຕາໂອ້ຍໄປພຸ້ນອີກ ພີ່ນ້ອງ ກໍໄກແຫຼະ ໄກເຕີບ. ໄປສົ່ງນາງບໍ່? ແມ່ນ. ອໍ ແບບເຂົາມາສົ່ງ. ເຂົາມາສົ່ງເຮັດດອງໃຫຍ່. ແມ່ນ. ຊິແບບນ້ອງອ້ອຍນີ້ເນາະ. ຍັງບໍ່ໄດ້ໄປບໍ່ດອງນ້ອງອ້ອຍ? ບໍ່. ເຂົາບໍ່ໄດ້ບອກບໍ່? ບໍ່ໄດ້ເລົ່າບໍ່? ຈັກແຫຼະ. ບໍ່ແມ່ນໝູ່ຄູ່ບໍ່? ໝູ່ກັນບໍ່ ຫຼືວ່າບໍ່ແມ່ນ? ກໍໝູ່ຢູ່ ແຕ່ວ່າດຽວນີ້ມັນ ບໍ່ໄດ້ສະໜິດກັນ. ແມ່ນ. ເອີ ບໍ່ໄດ້ສະໜິດກັນ ເພາະວ່າໝູ່ໄດ້ຄອບໄດ້ຄົວແລ້ວເນາະ. ນ້ອງຄິດຢາກໄດ້ຢູ່ບໍ່ຄອບຄົວ? ຮະ? ບໍ່ຮູ້. ວ່າບໍ່? ດົນເລີຍເດ້. ກໍທຳມະດາ ພໍອອກເຮືອນອອກຊານໄດ້ຊ່ຳນີ້ເນາະ. ແມ່ນ. ແຕ່ເຂົານ້ອຍກວ່ານ້ອງເບວ ເຂົາຍັງເອົາຜົວໄດ້ປານນີ້ເດ້. ແມ່ນໆ. ກໍຄືວ່ານະ ບໍ່ມີຜູ້ມາລົມມາຄຸຍເນາະ. ພີ່ນ້ອງເອີຍ ຊຸມື້ນີ້ກໍນອນແບບນອນຊື່ໆ ແມ່ນບໍ່ນ້ອງເບວ? ແມ່ນ. ຈັບໂທລະສັບຄຽບໄປຄຽບມາກໍຫຼັບ. ມີຢູ່ບໍ່ FC ແຊັດຫາ? ບໍ່ມີ? ບໍ່ມີ. ບໍ່ມີຜູ້ບ່າວແຊັດຫາ ກໍເລີຍໂສດເພິ່ນວ່າ. ກິນເຂົ້າກິນນ້ຳແລ້ວບໍ່ນ້ອງນະ? ກິນແລ້ວ. ໄດ້ຫຍັງອາຫານກິນ? ຕຳບັກຫຸ່ງ. ໂອ້ ຕຳມະລະກໍ. ເຂົ້າເຊົ້າຫຼືເຂົ້າສວຍ? ເຂົ້າເຊົ້າ. ຄືກິນສົ້ມແຕ່ເຊົ້າແທ້? ບໍ່ແມ່ນຖືພາຕິນ້ອງ? ບໍ່ມີແນວກິນ. ບໍ່ແມ່ນຖືພາຕິກິນສົ້ມ? ອໍ ບໍ່. ຕຳແຕ່ບັກຫຸ່ງກິນກັບເຂົ້າລ້າໆ ບໍ່? ແມ່ນ. ເປັນຫຍັງບໍ່ມີອາຫານກິນ? ປູກແລ້ວເລີຍຕິມັນນະ? ຍັງບໍ່ໄດ້ປູກ. ຍັງບໍ່ໄດ້ປູກ. ຖ້າເດືອນໃດຊິປູກ? ຖ້າຝົນຕົກຫັ້ນແຫຼະ. ຖ້າແບບມັນຂະຫຍາຍ ຝົນຕົກ ຂະຫຍາຍໂຕໄວຈັ່ງອັນນັ້ນຈັ່ງປູກ. ເດືອນ 6 ພຸ້ນແຫຼະຝົນຕົກ. ພໍດີລະປູກເດືອນ 5 ເດືອນ 6 ກໍກົນເດືອນ 3 ພໍດີມັນແພງຢູ່ນະ. ໜາວບໍ່ມື້ຄືນ? ບໍ່. ວິດແລ້ວບໍ່ ຍາມໜາວນີ້ ຄາຍໆແດ່ແລ້ວບໍ່? ແມ່ນ. ສະເພາະດອກນ້ອງ ນ້ອງເພິ່ນບໍ່ມີອັນຄົນມາກອດມາຄຸຍພີ່ນ້ອງເອີຍ ເພາະວ່າມັນກາຍຍາມໜາວແລ້ວກໍບໍ່ມີຜູ້ມາລົມມາຄຸຍພີ່ນ້ອງເອີຍ. ເຂົ້າຍາມຮ້ອນນະ ຄັນຊິຄ້ານມາບໍ່? ແມ່ນ ຍາມຮ້ອນນະຢູ່ໃກ້ກັນນະມັນຮ້ອນເນາະ ບໍ່ຄືຍາມໜາວນະ ຢູ່ໃກ້ກັນໄດ້ກໍອຸ່ນ. ລາວໄປຈັກເດືອນລະ? ຮອດເດືອນໜຶ່ງແລ້ວ ຮອດ. ໄປເຮັດວຽກຫຍັງສາວກະຕິ? ຕັດຫຍິບ. ອໍ ເຂົາສະແດງວ່າເຂົາຕ້ອງການຄົນຕະຫຼອດເນາະ. ແມ່ນ ທຸກຄົນກໍເຂົາໂທນຳຕະຫຼອດໃຫ້ລົງ. ໂທໃຫ້ໄປເຮັດໄປຫຍິບ. ມື້ໜຶ່ງຫຍິບຫຼາຍເທື່ອບໍ່? ຈັກເທື່ອຫຍິບ? ຫຍິບຕະຫຼອດ. ຫຍິບຕະຫຼອດເລີຍ. ແມ່ນ. 24 ຊົ່ວໂມງ. ເຂົາສອນໃຫ້ເດ້ເນາະ ມັນບໍ່ເປັນແມ່ນບໍ່? ແມ່ນ. ໂອ້ ເຄີຍບໍ່ຫຍິບຜິດ ເຄີຍບໍ່? ຜິດຕະຫຼອດ. ຜິດຕະຫຼອດ. ຫຍິບ ສະແດງວ່າມາໃຜຈົບຈັ່ງນັ້ນເປັນບໍ່ໄດ້ວຽກເລີຍ. ສະແດງວ່າຕອນນີ້ຄັນມີຈັກນີ້ ຕັດຫຍິບນີ້ກໍນ້ອງຫຍິບເປັນບໍ່? ເປັນຢູ່. ຫຍິບໃຫ້ອ້າຍແດ່ ຊົງອ້າຍກໍຍັງຂາດ ກຳລັງຊິຂາດແລ້ວຊົງອ້າຍ. ບໍ່ແມ່ນແບບຈັກເຮົາ ແບບຈັກນັ້ນມັນຫຍິບເສື້ອເດ້. ຈັກໄຟຟ້າ. ແມ່ນ. ຈັກໄຟຟ້າ ໄດ້ບໍ່? ເປີດແລ້ວ ໂອ້ ຫຼາຍບໍ່ນ້ອງເບວ ເວົ້າແລ້ວ ຈັກເຂົາໃນໂຮງງານຫຼາຍບໍ່ຄົນເລີຍ? ຫຼາຍ. ເປັນພັນເລີຍ. ມີບໍ່ຜູ້ຊາຍຕັດຫຍິບໄປຕັດຫຍິບ ມີບໍ່? ມີ. ແມ່ນບໍ່ ຜູ້ຊາຍຢ້ານພວກແບບອັນນີ້ບໍ່ຈັກ ມືອ່ອນໆ ພວກກະເທີຍບໍ່ຈັກ. ຫາກເດືອນໜຶ່ງເທົ່າໃດກໍນ້ອງວ່າ 3 ລ້ານບໍ່? ລີດ. ຫຍິບ ຫຍິບລະລີດ. ແມ່ນ. ນ້ອງສາວກຸຕິເນາະ ຄືວ່າຕອນນັ້ນຄືວ່າເອົາຜົວນະ ໄດ້ປະກັນແລ້ວ? ແມ່ນ. ອ້າວ ລາວເປັນແນວໃດ ຄືປະກັນບໍ່? ນ້ອງຮູ້ບໍ່? ນ້ອງກໍບໍ່ຮູ້ ເມື່ອແຕ່ນັ້ນກໍເຫັນລາວຢູ່ນີ້. ໂອ້ ບໍ່ຮູ້ສາເຫດເລີຍ. ແມ່ນ. ນ້ອງມາແຕ່ເຮັດວຽກແລ້ວມາເຫັນລາວຢູ່ເຮືອນເລີຍ. ແມ່ນ. ບັດຕອນລາວເອົາຜົວນັ້ນນ້ອງຮູ້ຢູ່ຕິ? ຮູ້. ເນາະ ຊິນ້ອງໄປສົ່ງບໍ່? ບໍ່ ນ້ອງຍັງຢູ່ສະຫວັນ. ເຂົາເຮັດກິນງົວກິນຄວາຍຂ້າງໃນບໍ່ ເຂົາມາເຮັດດອງນະ? ແມ່ນ. ບັດປະແລ້ວ ເຂົາມາສົ່ງບໍ່? ຜົວລາວມາສົ່ງບໍ່ ຫຼືວ່າແນວໃດ? ມາສົ່ງ. ຜົວກໍມາສົ່ງຢູ່. ແມ່ນ. ອ້າວ ສົ່ງຢູ່ທາງແລ້ວ. ບໍ່ໄດ້ເວົ້າໄດ້ວ່າກັນເລີຍບໍ່? ບໍ່ ບໍ່ໄດ້ເວົ້າກັນ. ບໍ່ໄດ້ປັບໃໝອີກ ບໍ່ໄດ້ເສຍໃຫ້ກັນອີກ. ກໍເຂົາບໍ່ຢາກມາຢູ່ນັ້ນ ເຂົາກໍເວົ້າວ່າໃຫ້ມາເຮັດວຽກຢູ່ນີ້ກ່ອນ. ເຂົາບໍ່ໄດ້ເວົ້າຫຍັງ ເຂົາກໍເມືອ. ນີ້ກໍແລ້ວເລີຍບັດນີ້. ແລ້ວ ແລ້ວເລີຍ. ໂອ້ຍ ງ່າຍເນາະ ບ່າວໄທເນາະ. ເອົາງ່າຍປະງ່າຍ. ເອົາງ່າຍ ເອົາກໍງ່າຍ ພີ່ນ້ອງເອີຍ ປະກໍງ່າຍ. ມັນ ເວລາເຂົາເອົາກັນມີບໍ່ ນາຍບ້ານເຂົາມາຈົດບັນທຶກ ບົດບັນທຶກອີ່ຫຍັງກັນມີບໍ່? ມີ. ມີຄືກັນ. ແມ່ນ. ແບບເຂົາເຮັດແບບລັກສະນະວ່າສັນຍາກັນເນາະ ແບບໃບສັນຍາກັນ ພີ່ນ້ອງເອີຍ ວ່າຝ່າຍນັ້ນປະກັນຈັ່ງຊັ້ນຈັ່ງຊີ້. ບັດນີ້ປະແລ້ວປະຊື່ໆ. ບັດນີ້ປະ ປະຊື່ໆ ບໍ່ໄດ້ເສຍໃຫ້ກັນກໍ ໂອ້ ກໍເບິດແລ້ວ. ສະເພາະດອກ ມັນຈະມີແຕ່ແມ່ຮ້າງເວີຍ ແມ່ຮ້າງນ້ອຍໆກໍຍັງເປັນແມ່ຮ້າງລະ. ແມ່ນນະພີ່ນ້ອງ ປະມານ 15 ປີ 14 ປີ ເປັນແມ່ຮ້າງກໍມີ. ເປັນຕາເສຍດາຍເດ້ ໂອ້ຍ ປະ. ຄືນ້ອງເບວນີ້ ກະວ່າດົນປານໃດຊິເອົາຜົວນ້ອງເບວ? ບໍ່ມີຄົນເອົາ. ບໍ່ມີຄົນເອົາ ຢູ່ໆໄປກ່ອນເນາະ ເພື່ອຊິພໍ້ຄົນຖືກໃຈ. ສົມມຸດວ່າມີຜູ້ມັກເດ້ຊະ ພ້ອມບໍ່ເອົາ? ພ້ອມເອົາ. ພ້ອມເນາະ. ສົມມຸດວ່າອ້າຍພ້ອມຕອນນີ້ເດ້ຊະ. ພ້ອມຢູ່ບໍ່ ສົມມຸດວ່າ? ພ້ອມ. ພ້ອມຢູ່ເນາະ. ກໍຊັ້ນເຮົາລັກໜີອັນແມ່ນ້ອງໄປກ່ອນ ໄປຈັກມື້ສອງມື້ໄປ ແລ້ວເຮົາຈັ່ງມາຄອຍແປງຮີດແປງຄອງ. ມາແຕ່ງຮີດແຕ່ງຄອງ. ໄດ້ບໍ່? ເຄີຍແບບນັ້ນນະ ໄດ້ບໍ່ນ້ອງ? ໄດ້ເດ້ເນາະ ໄດ້ບໍ່? ບໍ່ໄດ້ບໍ່? ບໍ່ໄດ້ບໍ່? ເອົ້າ ຢ່າງວ່າສົມມຸດວ່າ ຄືແບບຜູ້ບ່າວມາຕອນກາງຄ່ຳໆນີ້ ແບບເວົ້າຖືກໃຈກັນຈັ່ງໃດ ໄປ ລັກຖືໄປເລີຍ? ບໍ່. ມື້ເຊົ້າຈັ່ງມາ ບໍ່ໄດ້ບໍ່? ບໍ່ ຕ້ອງບອກເຂົາກ່ອນ. ແບບເຮັດຮີດກ່ອນຈັ່ງໄປກັນໄດ້. ສະແດງວ່າຜູ້ບ່າວຜູ້ສາວເຂົາຮູ້ໄດ້ທາງນີ້ເນາະ. ແມ່ນ. ເຂົາຈະບໍ່ລັກກັນໄປໂລດເລີຍ. ຄືອັນນັ້ນເດ້ ບາງຄົນຄືວ່າລົມກັນແລ້ວລັກໄປເລີຍກໍມີນະ ຄືບາງຄູ່ກໍຄືວ່າມີ. ຈັກແຫຼະ ເຂົາຮີດເຮົາມັນເປັນແບບນີ້. ຄືສາວຫຍັງເກາະ ສາວບ້ານສະບຶ ບ້ານວົງຫັ້ນບໍ່ ສາວແຮນ ສາວ ຫັນ ສາວຫັນ ບ້ານສະບຶ ກໍລັກໄປ. ທາງນັ້ນເປັນຮີດມັງກອນຫັ້ນໄດ້. ມັງກອງ ມັງກອງໄດ້ເນາະ. ແມ່ນ. ໂຕຍນີ້ບໍ່ໄດ້. ບໍ່ໄດ້. ແມ່ນ ບໍ່ສູ່ເຫັນ. ແມ່ນໆ ຄືວ່າ ຄັນຊິວ່າໄປແນວນັ້ນເປັນແນວໃດ ຜິດແຮງບໍ່ແບບນັ້ນ? ຜິດຮີດ ແບບມີຄົນບໍ່ສະບາຍຢູ່ເຮືອນ. ເຈັບເປັນໜັກໂລດເນາະ. ແມ່ນ. ເອົາຍາກຄືກັນເດ້ ກໍບັດລັກໄປນຳກັນກໍບໍ່ໄດ້ພີ່ນ້ອງເອີຍ. ເຮັດໃດຊິໄດ້ລູກເຂີຍ ຊິໄດ້ລູກເຂີຍຈັກເທື່ອແບບນີ້. ຄັນແບບໄປຫຼິ້ນໄປ ຄືແບບເຮົາໄປບຸນ ສົມມຸດວ່າມີບຸນຢູ່ເມືອງນີ້ ຜູ້ບ່າວໄປແລ້ວແຈ້ງຈັ່ງມາກໍໄດ້ຕິແບບນັ້ນ? ໄດ້ ແຕ່ວ່າຢ່າເຮັດຫຍັງກໍພໍ. ເອົາໄປແລ້ວເຮັດຫຍັງບໍ່ໄດ້. ແມ່ນ. ເອົາໄປຕ້ອງທະນຸຖະໜອມໄວ້ຊື່ໆເນາະ. ແມ່ນ. ເບິ່ງຊື່ໆ ແບບແພງໄວ້ຊື່ໆ ພີ່ນ້ອງ. ຄັນບໍ່ໄດ້ເຮັດຫຍັງນີ້ມາແຈ້ງກໍໄດ້ແມ່ນບໍ່? ໄດ້. ຄັນເຮັດໄດ້ສາ ເຮັດຜິດຮີດຫຼືບໍ່? ຜິດ. ໂຕພີ່ນ້ອງ ຮີດແຮງໃນທາງຕາໂອຍເດ້. ຕ້ອງລະມັດລະວັງນະພີ່ນ້ອງເອີຍ. FC ທ່ານໃດມາຫຼິ້ນມາທ່ຽວກໍຢ່າໄປລົງໄມ້ລົງມືເດີພີ່ນ້ອງເອີຍ. ຕ້ອງໃຈແຂງໜ້ອຍໜຶ່ງພີ່ນ້ອງເອີຍ. ສົມພໍແບບເຂົາເຈົ້າແບບມັກຮັກກັນ ເອົາກັນໄປແລ້ວເຂົາເຈົ້າແຕ່ງກັນເລີຍນະ. ແມ່ນ. ແຕ່ຍ້ອນຕົວນີ້ແຫຼະປະກັນງ່າຍພີ່ນ້ອງເອີຍ ຮີດທາງເພິ່ນນີ້. ເວລາບໍ່ຮັກບໍ່ມັກແລ້ວມາສົ່ງເລີຍເນາະ. ແມ່ນ. ແບບຜູ້ໃຫຍ່ນີ້ແບບລັກສະນະບໍ່ຮູ້ຫຍັງເລີຍນະພີ່ນ້ອງເອີຍ. ບໍ່ກ່ຽວອີກ. ຂ້ອຍບໍ່ມັກກໍຄືຂ້ອຍມາສົ່ງເລີຍ. ແລ້ວເຂົາກໍບໍ່ສົນນີ້ແຫຼະ ບໍ່ມີໃຜໄປເວົ້າຄວາມເວົ້າຫຍັງແລ້ວ. ໃຄດອກໝູ່ມາສົ່ງເນາະນ້ອງເບວເນາະ. ບາງທີບາງຄົນໝູ່ໃຫ້ມັນຍ່າງມາເອງເນາະ ມີເນາະ. ແມ່ນ. ຍ່າງມາເອງແຕ່ລະໂຕ. ນ້ອງບໍ່ຄິດຢ້ານບໍ່? ສົມມຸດວ່າເອົາຜົວໄປນີ້ ນ້ອງກໍຄິດຢ້ານຢູ່ບໍ່ແບບນັ້ນນ້ອງ? ຢ້ານ. ຢ້ານບໍ່? ນັ້ນແຫຼະ ຢ້ານຜົວບໍ່ຮັກບໍ່ຫຼົງເນາະ. ທຳອິດນະເຂົາຮັກຢູ່ທຳອິດເນາະ. ຮັກຄືວ່າໄດ້ບໍ່ 3 ເດືອນ ນ້ອງກະຕິໄດ້ບໍ່? ສອງ 2 ເດືອນບໍ່? ໄປເປັນ ຊິວ່າຈັ່ງໃດ ຕັດສິນໃຈໄວໂພດ. ໄປເປັນເມຍເຂົາໜ້ອຍດຽວໜຶ່ງພີ່ນ້ອງເອີຍ. ໄປເວົ້າລັກສະນະວ່າໄປມີຄວາມສຸກໜ້ອຍໜຶ່ງພີ່ນ້ອງ. ສ່ຳບໍ່ແມ່ນເມຍ ໄປເຮັດວຽກຊ່ວຍ. ຜົວລາວຫັ້ນມັກຢູ່ ແຕ່ວ່າແມ່ຍ່າລາວ. ໂອ້ ແມ່ຍ່າບໍ່ມັກນ້ອງກະຕິ. ໂອ້ ຊັ້ນແລ້ວຈັ່ງຢູ່ກັນບໍ່ໄດ້. ເປັນແນວໃດນໍ? ແບບເຂົາ ທາງນີ້ເຂົາຕິດໜີ້ຄ່າດອງ ແລ້ວເຂົາບໍ່ຢາກຈ່າຍ. ທາງຜົວເພິ່ນຫັ້ນຕິດໜີ້ຄ່າດອງ. ແມ່ນ. ແລ້ວບໍ່ຢາກຈ່າຍຄ່າດອງ. ແມ່ນ. ແລ້ວແມ່ຍ່າຫັ້ນບໍ່ມັກ. ແມ່ນ. ບໍ່ມັກແລ້ວຈັ່ງຕິດໜີ້ນະເນາະ. ຄັນເຂົາມັກນີ້ເຂົາບໍ່ຕິດໜີ້ເດ້ຄ່າດອງ. ແມ່ນ. ບໍ່ຈ່າຍສົດເປັນຫຍັງເນາະ. ສົມພໍພີ່ນ້ອງເອີຍ ໄປ 2 ເດືອນແລ້ວນ້ອງກັບມາເຮືອນຄືນ ວ່າຊິມາຖ່າຍເລື່ອງເລົ່າໃຫ້ນ້ອງເລົ່າໃຫ້ຟັງ ກະພໍດີນ້ອງໄປເຮັດວຽກກ່ອນ. ບາດກັບມາພຸ້ນແຫຼະ ລາວຊິມາຢູ່ບໍ່ບາດນະ? ມາ. ແລ້ວນ້ອງ ປີໃໝ່ພຸ້ນແຫຼະ. ສົມມຸດນ້ອງແຕ່ງດອງ ຫຼືວ່າເອົາຜົວໄປນີ້ ນ້ອງກໍຊິໃຫ້ອັນເຂົາເຈົ້າຕິດໜີ້ຢູ່ບໍ່? ບໍ່. ບໍ່ໃຫ້ເນາະ. ແມ່ນ. ພີ່ນ້ອງເອີຍ ຢາກໄດ້ເງິນສົດໂລດເນາະ. ແມ່ນ. ຄັນສົມມຸດວ່າ 30 ລ້ານກໍເບິດ 30 ລ້ານໂລດເນາະ. ແມ່ນ. ຮັກດີເດ້ພີ່ນ້ອງເອີຍ ບໍ່ມີຄຳເຮັດທາງເພິ່ນ. ບໍ່ມີຕິຄຳນ້ອງ? ເອົາແຕ່ເງິນລະກະແລ້ວ ງົວຄວາຍແລ້ວ. ແມ່ນ. ພີ່ນ້ອງ ສະບາຍເດ້ພີ່ນ້ອງ ບໍ່ຄືຮີດລາວ ຫຼືວ່າ ລາວ ໄທ ຫຼືວ່າໄທນີ້ກໍຫົວ ຄຳເປັນບາດ ເປັນຫຍັງ 2 ບາດ ໂອ້ ເພາະວ່າເລື່ອງຄຳກໍຊຸມື້ນີ້ແພງແນ່ນອນເນາະ. ແມ່ນ. ຄັນເພິ່ນຢາກໃຫ້ຢາກໃສ່ໃນພາຂວັນກໍໄດ້ອັນນັ້ນເນາະ ຄຳເນາະ. ແຕ່ຮີດທາງເພິ່ນນີ້ບໍ່ມີແທ້ໆ ພີ່ນ້ອງ ຮີດທາງຊາວຊົນນະບົດເຮົານີ້. ມາຊຸດນີ້ຄືວ່າງາມໆຂຶ້ນເນາະ ບ່າວໄທເນາະ. ແມ່ນ ຄືວ່າເນື້ອໜັງຜິວນີ້ຄືວ່າເບັ່ງໆຂຶ້ນເນາະ. ຄັນວ່າມີຫຍັງອໍລ່າ ອໍລ່ານະ ຜິວແບບອໍລ່າຂຶ້ນພີ່ນ້ອງ. ທຳມະດາຄົນງາມຂຶ້ນ ເຂົາວ່າຄົນມີຄວາມຮັກເດ້. ແມ່ນ ນ້ອງມີຄວາມຮັກບໍ່ນ້ອງ? ບໍ່. ຍັງບໍ່ມີ. ແມ່ນ. ວ່າງາມ ແກ້ມກະບອງຂຶ້ນ ບອງຢູ່ພີ່ນ້ອງ ຍິ້ມກັນ ແກ້ມບອງງາມເດ້ພີ່ນ້ອງເອີຍ. ກ້ມມອງແກ້ມຊອດ. ແມ່ນ. ມາເທື່ອໃດກໍຍັງໂສດຄືເກົ່າ ພີ່ນ້ອງເອີຍ. ຈັກປານໃດຊິມີຄົນມາຈັບມາຈອງ ເນາະ. ໂສດຫຼາຍຢູ່ບໍ່ນ້ອງ? ຫຼາຍ. ຫຼາຍປານໃດ? ສ່ຳໃດໄດ້ຫຼາຍ? ຫຼາຍສ່ຳໃດໄດ້ໂສດເນາະ? ຈັກເປີເຊັນເນາະ? 100. 100 ເປີເຊັນເລີຍ. 100 ດຽວວ່າ 90 ເປີເຊັນ. ຄິດວ່າ 9.9 ເປີເຊັນ. ຄືນ້ອງວ່ານະ ພີ່ນ້ອງເອີຍ ຄັນວ່າມີແຟນ ຫຼືວ່າມີຄົນມາຄຸຍນີ້ ຢາກແຕ່ງງານໂລດເພິ່ນວ່າ ເພາະວ່າດົນແລ້ວ ໃຫຍ່ແລ້ວເນາະ. ນ້ອງກໍຍັງໂສດເປີດໃຈຄືເກົ່າ ພີ່ນ້ອງເອີຍ. ນ້ອງຢາກແຕ່ງງານເດ້ ພິເສດເທື່ອນີ້ ເຮົາມາຮອບນີ້ ເພາະວ່າໝູ່ຫຼາຍໆຄົນກະສ້າງຄອບຄົວໄວ້ແລ້ວ ພີ່ນ້ອງເອີຍ ຍັງແຕ່ນ້ອງຢູ່ແຖວເຂດບ້ານນີ້ ເພາະວ່າບ້ານໃນນີ້ກະຍັງມີຢູ່ປະມານສາມສີ່ຫຼັງເນາະ ເວົ້າໄດ້ເນາະ. ແມ່ນ. ພີ່ນ້ອງເພິ່ນເອງ ມີແຕ່ພີ່ນ້ອງຊຸນ້ອງເນາະ. ແມ່ນ. ກະຜູ້ບ່າວມາກະສະບາຍແດ່ໜ້ອຍໜຶ່ງ ພີ່ນ້ອງ ມາລົມກັນໄດ້ ເພາະວ່າບ້ານມັນບໍ່ໃຫຍ່ ພີ່ນ້ອງ. ຄັນລົງມາຢູ່ລຸ່ມກະແມ່ນເປັນປ່າເປັນຫຍັງໂລດ ພີ່ນ້ອງ ສະບາຍ ບໍ່ຕ້ອງໄປໄກ. ແຕ່ກີ້ທາງຫຼັງແຮ່ງປ່າຢາງບົງເນາະ ນ້ອງເບນເນາະ. ແມ່ນ. ບາດນີ້ມັນຢາກເປັນແປ້ນເລີຍເດ້. ບໍ່ຢ້ານບໍ່ ແຕ່ກີ້ຢາງບົງຂຶ້ນຫຼາຍໆນີ້ ບໍ່ຢ້ານບໍ່ນ້ອງນອນ? ບໍ່. ພີ່ນ້ອງເອີຍ ພີ່ນ້ອງເອີຍ ຖືວ່າ ຖ້າວ່າມັກຮັກນ້ອງ ຫຼືວ່ານີ້ກໍເຟສນ້ອງຄືເກົ່າຫັ້ນແຫຼະ ນ້ອງເບວ ສາວລາວ ນ້ອງເບວເນາະ. ແມ່ນ. ມັກຮັກກະຈັບກະຈອງ ຫຼືວ່າແນວໃດກໍແລ້ວແຕ່ພໍ່ແມ່ພີ່ນ້ອງ. ຄລິບນີ້ກໍປິດໄວ້ສ່ຳນີ້ກ່ອນ ຂໍມົກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ໃຫ້ກຳລັງໃຈ ຢູ່ດີມີແຮງເບິດສູ່ຄົນ ພໍ້ກັນເທື່ອໜ້າເດີພີ່ນ້ອງເອີຍ. ບາຍບາຍແດ່ນ້ອງເບວ.